ຍາດໂຍມທັງຫຼາຍ, ມື້ນີ້ພະອາຈານມີທຳມະທີ່ສະທ້ອນມຸມຊີວິດມາໃຫ້ເຮົາໄດ້ໄວ້ສັງເກດຊີວິດ. ມັນເປັນມຸມສະທ້ອນທີ່ເຮັດໃຫ້ເຮົາເຫັນຄວາມຈິງ ແລະ ມັນກໍເປັນຄວາມຈິງທີ່ປາກົດໃນຊີວິດ. ກໍຄື ໜຶ່ງ ທຸກສິ່ງທຸກຢ່າງປ່ຽນແປງໄດ້. ສອງ ອາລົມຂອງຄົນບໍ່ແນ່ນອນ. ສາມ ຄວາມຄາດຫວັງເຮັດໃຫ້ເປັນທຸກ. ສີ່ ຄວາມນິ່ງ ຫຼື ຄວາມສະຫງົບເຮັດໃຫ້ເຮົາເຫັນທຸກສິ່ງທຸກຢ່າງຊັດເຈນຂຶ້ນ. ທຳມະສີ່ປະການນີ້ເປັນມຸມທີ່ເຮັດໃຫ້ເຮົາເຫັນຄວາມຈິງຂອງຊີວິດ. ກໍຄືບໍ່ວ່າອີ່ຫຍັງກໍຕາມຢູ່ໃນຊີວິດຂອງເຮົານີ້ ມັນປ່ຽນແປງໄດ້ຢູ່ຕະຫຼອດເວລາ. ແລ້ວກໍແມ່ນແຕ່ອາລົມຂອງຄົນກໍບໍ່ແນ່ນອນ. ບໍ່ວ່າແຕ່ອາລົມຂອງຄົນອື່ນ, ແມ່ນແຕ່ອາລົມພາຍໃນໃຈຂອງເຮົາ, ບໍ່ວ່າຊິເປັນສຸກເປັນທຸກ, ຄວາມຮັກຄວາມຊັງຕ່າງໆ ກໍເປັນຂອງທີ່ບໍ່ແນ່ນອນ. ບາງມື້ດີ, ບາງມື້ບໍ່ດີ, ບາງມື້ໃຈດີ, ບາງມື້ໃຈຮ້າຍ. ອັນນີ້ເປັນອາລົມທີ່ປາກົດໃນໃຈ, ເປັນຂອງບໍ່ແນ່ນອນ. ແລ້ວກໍຄວາມຄາດຫວັງກໍເປັນເຫດໃຫ້ເກີດຄວາມທຸກ. ຄາດຫວັງຫຼາຍຍິ່ງເທົ່າໃດກໍຍິ່ງເພີ່ມເກີດຄວາມທຸກເທົ່ານັ້ນ. ເປັນຕົ້ນກໍຄືຄວາມນ້ອຍໃຈ, ຄວາມບໍ່ສະບາຍໃຈຕ່າງໆ ລ້ວນແລ້ວແຕ່ມາຈາກຄວາມຄາດຫວັງທັງນັ້ນ. ແລະ ເມື່ອເຮົາເຮັດຈິດໃຈຂອງເຮົາໃຫ້ສະຫງົບ, ໃຫ້ນິ່ງພຽງພໍ, ເຮົາກໍຈະເຫັນທຸກສິ່ງທຸກຢ່າງໄດ້ຊັດເຈນຂຶ້ນ, ກໍຄືຈະປາກົດໃຫ້ເຮົາເຫັນຕາມຄວາມເປັນຈິງເພີ່ມຂຶ້ນ. ກໍແບບພະພຸດທະເຈົ້າເພິ່ນບອກວ່າ, ພິກຂຸທັງຫຼາຍ, ທ່ານທັງຫຼາຍຈົ່ງຈະເລີນສະມາທິເຖີດ, ເພາະວ່າເມື່ອຈິດຕັ້ງໝັ້ນສະຫງົບດີແລ້ວ, ທຸກສິ່ງທຸກຢ່າງກໍຈະປາກົດໃຫ້ເຮົາເຫັນຕາມຄວາມເປັນຈິງ. ສະນັ້ນແລ້ວ ກໍໃຫ້ເຮົາລອງເອົາໄປສັງເກດ, ໄປພິຈາລະນາເບິ່ງຊີວິດເນາະ, ເພາະວ່າທຳມະເຫຼົ່ານີ້ມັນສະທ້ອນຊີວິດ, ມັນມີຢູ່ໃນຊີວິດຈິງຂອງເຮົາຢູ່ແລ້ວ. ແລະກໍເຮັດຈິດໃຈຂອງເຮົາໃຫ້ສະຫງົບພຽງພໍ, ໃຫ້ຕັ້ງໝັ້ນພຽງພໍ, ເຮົາກໍຈະເຫັນສະພາບທຳຕ່າງໆ ຫຼືວ່າສິ່ງຕ່າງໆ ຕາມຄວາມເປັນຈິງໄດ້. ຈະເລີນພອນ.